ເຄ ເຈົ້າຂຽນໄດ້ແລ້ວລູກຫຼ້າ. ໂດຍ. ໂອເຄ ເຢຍ ກະນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານຊ່ອງນ້ອງລິນດາກັນຍາກຳລັງສ້າງກຳລັງປູກຢູ່ ແຕ່ວ່າເນາະພີ່ນ້ອງ ຂາດເລື່ອງອັນໄຟຟ້າເນາະ ໂດຍ ກໍເລີຍມື້ນີ້ບ່າວນ້ອຍກໍຈະມາຂໍທາງອ້າຍເພິ່ນກັບເອື້ອຍເພິ່ນນີ້ແຫຼະ ວ່າຈັ່ງໃດເນາະ. ນ້ອງກະຈັກຊິວ່າຈັ່ງໃດກະ ເນາະພີ່ນ້ອງ ສຳລັບພາບມາມື້ນີ້ພີ່ນ້ອງເອີຍ ມື້ນີ້ກໍມີພາລະກິດພິເສດເນາະພີ່ນ້ອງ ມື້ນີ້ກໍເຂົ້າມາຫາທາງຄອບຄົວອ້າຍເພິ່ນເນາະ ແຕ່ກໍມາມື້ນີ້ກໍເຫັນທາງຄູເພິ່ນມາແລ້ວພີ່ນ້ອງເນາະ. ສະບາຍດີ ສະບາຍດີເດັກໆ. ໂອ້ ກຳລັງຮຽນເນາະ ຄູມາມື້ນີ້. ອໍ ມື້ນີ້ຄືແປກແທ້ຄູ ມື້ນີ້ເປັນໃດຄືປິດປາກ ເປັນຫຍັງຄືປິດປາກມື້ນີ້? ອໍ ເປັນໄຂ້ບໍ່? ບໍ່ເປັນຫຍັງ ຄັນໄຂ້ແຮງກໍພັກຜ່ອນກ່ອນກໍໄດ້ຄູ. ພັກແລ້ວສອງ ມື້ ພັກແລ້ວສອງມື້ເນາະ ແຕ່ມື້ນີ້ໄຂ້ແດ່. ເອົາ ເຊີນ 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 ບາດນີ້ ກໍໄກ່ໜ້ອຍ ໄປໄດ້ລູກລະ. ນ້ອງໄກ່ທອງມາແລ້ວ. ເອົາ ອ່ານໄວ້ ເອົ້າ ເດັກໆ ຢ້ານເດ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ມື້ນັ້ນເພິ່ນຈື່ ເພິ່ນກິນຂະໜົມນຳ ມື້ນັ້ນເພິ່ນຈື່ ເພິ່ນຈື່ ເຫັນເຈົ້າຂີ່ລົດກວາດ. ອ່ານລູກ ອ່ານ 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 ອ່ານດູ ແມ່ນຫຍັງນະ? ຕໍ່ຫຍັງເດີລູກ? ນີ້ ເຂົາຂາຍຊະ ເຂົາຂາຍ ນີ້ລູກ ນີ້ ນັ້ນ ເຈົ້ານະ ຂາເຈົ້າ ຂໍຄວາຍໄປ ອ່ານໄດ້ປະ? ອັນນັ້ນງານເຈົ້າແຫຼະ ເພິ່ນຍັງນ້ອຍຢູ່ ຍັງນ້ອຍ ຍັງອ່ານບໍ່ເປັນ. ຂໍຄວາຍ ຂໍຄວາຍບໍ່ລູກ? ຂໍຄວາຍລູກອະ. ອັນນີ້ນະລູກ ຈັກປີກໍ? 4 ປີ 4 ປີເນາະ. ດ້ວຍເດ້ໄກ່ 5-6 ປີ 5 ປີ 6 ປີເຂົ້າໄດ້ແລ້ວ. ແມ່ນ ອັນນີ້ໄດ້ໄກ່ ເນີ ມອຫຍັງນະລູກ? ບໍ່ແມ່ນ ບໍ່ແຂງບໍ່? ຊິແຂງ ພາກັນຮຽນຫຍັງມື້ນີ້? ພາກັນຂຽນຫຍັງມື້ນີ້? ຂຽນສາສາຍ ເຈົ້າຂຽນໄດ້ແລ້ວບໍ່? ໂອເຄ ເຈົ້າຂຽນໄດ້ແລ້ວລູກຫຼ້າ. ໂດຍ. ໂອເຄ ຍັງຫຳ ຄວາຍ ຄວາຍບໍ່? ໂດຍ ເພິ່ນວ່າຄວາຍ ເຢຍ ໂດຍ ເຢຍ ຄວາຍ ໄກ່ ຄວາຍ ໄກ່ ຄວາຍ. ຕົບມື ຕົບມື. ຜູ້ໃດອ່ານຫຍັງເມື່ອກີ້ນີ້? ນ້ອງໄກ່ ນ້ອງກັນຍາເນາະ. ເອົາ ນາງໄກ່ທອງ ລືມໝົດແລ້ວ. ນ້ອງກັນຍາຂຽນຫຍັງລູກຫຼ້າ? ສະຫຼະພ້ອມເນາະມື້ນີ້ເນາະ. ຂຽນສະກົດ ແລ້ວກໍໃສ່ສະຫຼະພ້ອມມື້ນີ້. ບໍ່ເຂົ້າມາຮຽນບໍ່ທາງນັ້ນ? ເພິ່ນເຂົ້າໂຮງຮຽນໃຫຍ່ເນາະ. ເອົາ ອ່ານຕໍ່ ອ່ານໄປລູກຫຼ້າ. ເອົາ ກໍໄກ່ຂຽນບ່ອນຢູ່ ຂຽນກໍໄກ່ໄວ້ ຂຽນບໍ່ໄກ່ ເອົາໂຕເກົ່າມາຂຽນ ມັນບໍ່ແມ່ນແລ້ວ. ຂຽນເຈົ້າກໍໄກ່ ກໍໄກ່ ມັນຍົກໝົດແລ້ວຈ້າ ຂຽນດ້ວຍນະ ຂຽນຢູ່ໜ້າກະດານ ຂຽນເປັນກະດານ ບໍ່ໄດ້ໄປຂຽນ ຕົວກະດານ ເອຍ ເອຍ ສະຫຼະເອຍ ສະຫຼະເອຍ ສະຫຼະອົວ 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 ສະຫຼະເອື້ອ ເຢ ສະຫຼະເອື້ອ ສະຫຼະໄອ ໄຂ່ເດ້ ຄັນເຈົ້າຂ້ອຍເປັນເຈົ້າຍາກແບບນີ້ ຂ້ອຍຮູ້ວິຊາສະຫຼະບໍ່ເປັນຄູ ໂອເຄ ໄປລູກຫຼ້າ ໄປ ສະຫຼະໄອ ໃສ່ຕົວບໍ ໃບ ອີຫຍັງອັນນີ້ ໃບ ສະຫຼະເອົາ ໃສ່ຕົວຕໍເປັນ ເຕົາ ເຕົາ ສະຫຼະອຳ ໃສ່ຕົວນໍເປັນ ນ້ຳ ນ້ຳ ເອົາ ເຂົ້າບ່ອນ ຕົບມື ເດັກໆ ຕົບມືໃຫ້ໝູ່ແດ່ ເອົາ ເຂົ້າ ບິລລີ ເຂົ້າບິລລີ ຈື່ບໍ່ບິລລີ ເຂົ້າໄປລູກຫຼ້າ ເຈົ້າກໍຈື່ ສະຫຼະອີສັງ ເດ້ ເບິ່ງ ສະຫຼະອີສັງ ຈື່ ເວລາເຂົາອອກອ່ານຫັ້ນເບິ່ງ ລືມ ແລ້ວກໍເອົາແກ້ວສຸດກ່ອນ ຈຳໄວ້ ສະຫຼະຫຍັງ ສະຫຼະອາ ສະຫຼະອາ ເປັນໃດທາງນີ້? ມື້ນີ້ເພິ່ນເປັນລ່ອຍເນາະພີ່ນ້ອງ ມາຮຽນເສີຍ. ໃກ້ແລ້ວ ໃກ້ແລ້ວ ກໍຊິເປັນແລ້ວ. ມາຮອດນີ້ກໍສະບາຍດີ ສະບາຍດີ ສະບາຍດີ. ໂດຍ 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 ສະບາຍດີ. ກະນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານຊ່ອງນ້ອງລິນດາກັນຍາກຳລັງສ້າງ ກຳລັງປຸກຢູ່ ໂດຍ ແຕ່ວ່າເນາະພີ່ນ້ອງ ຂາດເລື່ອງອັນໄຟຟ້າເນາະ ໂດຍ ກໍເລີຍມື້ນີ້ບ່າວນ້ອຍກໍຈະມາຂໍທາງອ້າຍເພິ່ນກັບເອື້ອຍເພິ່ນນີ້ແຫຼະ ວ່າຈັ່ງໃດເນາະ. ນ້ອງກະຈັກຊິວ່າຈັ່ງໃດ ກະໃຫ້ແລ້ວເນາະ. ຖ້າແລ້ວເຮືອນກະແລ້ວເຮືອນ ຄັນບໍ່ໃຫ້ກໍຈັກຊິໄປເອົາຢູ່ໃສເນາະ ເຂົາກໍຈຳເປັນ. ໂດຍ ແມ່ນແລ້ວ ເຂົາກໍບໍ່ມີ ເຂົາກໍພາໜ້າກັບພອຍ ພວກຂ້ອຍກໍຄິດສົງສານເຂົາ ພວກວ່າພອຍກໍເອົາໃຫ້ເຂົາໃຊ້ໄປ. ໃຫ້ເນາະ ເລື່ອງຄ່າໄຟຄ່ານ້ຳກໍ ຄັນເຂົາມີເຂົາອອກຊ່ອຍກໍອອກ ມັນເວົ້າເນາະ ຄັນບໍ່ມີກໍບໍ່ຄ່ອຍມີກ່ອນມັນກໍອອກ ກໍເປັນນັ້ນແຫຼະ. ເຮັດໄດ້ເດັກນ້ອຍສອງຄົນເຂົາ ມັນບອກ ລູກກໍພາໜ້າກັບພອຍ ຄັນບໍ່ຊ່ວຍເຫຼືອເຂົາຈັກເຊັ່ນໃດ ພວກຂ້ອຍກໍຊ່ວຍເຫຼືອເຂົາໄປນັ້ນແຫຼະ. ຄືອີກຢ່າງກໍຕອນນັ້ນຊື້ດິນນະ ຕະບິນນະ ລາຄາເທົ່າໃດເກາະ ຕອນຕົ້ນນະ ເຈົ້າວ່າ? ຊື້ດິນນະ ດິນຊຸມເຈົ້າຂາຍຫາເທົ່າໃດເກາະ ລືມລະ. ຕອນຕົ້ນ ຕະບິນນະ ເຂົາເວົ້າອັນໃດ ຈັ່ງວ່າແຫຼະ ພວກຂ້ອຍເວົ້າອັນ ຖືວ່າອັນ ບ່າວຫຼ້າຖາມມາກໍ ຂ້ອຍກໍຖາມເມຍກ່ອນ ກໍບອກວ່າບໍ່ຈັກຄືກັນ ບໍ່ສຸດດິນແມ່ນບໍ່? 15 ລ້ານ ລາວກໍວ່າບໍ່ມີ ລາວຂໍນຳ. ອໍ ແລ້ວບັດນີ້ຂາຍເທົ່າໃດເກາະ? ຫຼຸດໃຫ້ ຫຼຸດ 8 ລ້ານ. ໂອ້ ເຄິ່ງໜຶ່ງພຸ້ນເດ້ເນາະ. ໃຫ້ເຂົາຄິດວ່າ ໂດຍ ຄິດສົງສານເດັກນ້ອຍເຂົາບໍ່ມີແລ້ວ ເຮັດແນວໃດ ຂ້ອຍກໍຊ່ວຍເຫຼືອເຂົາ ເຫັນບໍ່ ຄືພວກເຂົາມາຢູ່ນີ້ຫັ້ນກະ ໃຫ້ເຂົາມາຢູ່ພີ້ກໍໃຫ້ ເຮັດໄດ້ ແຕ່ວ່າມີກຳນົດ ຫາຮອດກຳນົດເຂົາບໍ່ນັ້ນ ແລ້ວເຂົາຂໍຢູ່ຕໍ່ກໍຢູ່ ແບບຊິໃຫ້ເຂົາຫັ້ນບໍ່ໄດ້ໃຫ້ ເຂົາບໍ່ໄດ້ຊື້ນະ ແບບຄິດສົງສານນະ ແບບບ້ານດຽວເມືອງດຽວກັນນະ. ເປັນແບບນັ້ນນະ ເປັນຄົນແບບໃຈງ່າຍວ່າຊັ້ນຊະ. ອໍ ແລ້ວຄິດສົງສານ ອັນນີ້ວ່າພວກຂ້ອຍບໍ່ໄດ້ຮັ່ງບໍ່ໄດ້ລວຍຄືເຂົາ ຄັນຮັ່ງລວຍຄືເຂົານີ້ ໂອ້ ແຮງບໍ່ໄດ້ຍາກພາຍອັນນັ້ນພວກຂ້ອຍ. ແມ່ນແຫຼະ ອີ່ຫຼີແນວນັ້ນໃນໃຈຂ້ອຍເດ້. ໂອ້ ຖືວ່ານັບຖືທາງອ້າຍເພິ່ນອີ່ຫຼີພີ່ນ້ອງເອີຍ ໃຈອີ່ຫຼີເນາະ ຖືວ່າສຸດຍອດຫຼາຍພີ່ນ້ອງເອີຍ. ດິນນັ້ນກໍຂາຍໃຫ້ແບບວ່າຕົ້ນໆເຄິ່ງໄປເລີຍພີ່ນ້ອງເອີຍເນາະ. ຕຳອິດນັ້ນເຂົາເວົ້າອັນ 15 ລ້ານ ແຕ່ເຂົາຂໍຕຳອິດນັ້ນ ລາວ ພວກອ້າຍນີ້ແຫຼະວ່າເຂົາກັບລູກກຳພ້ານາງກຳພ້ອຍ ນ້ອງກໍເລີຍຕັດສິນໃຈສົງສານເຂົາແດ່ ສົງສານເດັກໆແດ່ເນາະ. ແມ່ນ ເຂົາກັບພໍ່ແມ່ກໍໝົດ ຈັກຊິໄປທາງໃດ ພໍ່ແມ່ກໍຕາຍເບິດ ຈະຊິວ່າຈັ່ງໃດພີ່ນ້ອງເອີຍ ດິນກໍບໍ່ມີບ່ອນຢູ່ ບໍ່ມີນ້ອງ ມີແຕ່ຢູ່ກັບລູກ ເພື່ອນມາຢູ່ໃກ້ກັນຢູ່ນີ້ ແລ້ວກໍເພິ່ນຂໍຊື້ຢູ່ນີ້ ເອົາ ພໍແບ່ງ 8 ລ້ານກໍຂາຍ ພໍແບ່ງໄດ້ກໍ ແບ່ງໃຫ້ເຂົານຳ ແບບຄິດວ່າ ຄິດສົງສານເຂົານະ ນ້ອງກໍຢາກຊ່ອຍ ຕົວໃດນ້ອງຊ່ອຍບໍ່ໄດ້ນ້ອງກໍຊ່ອຍ ເຂົາພວກເດັກນ້ອຍຊ່ອຍເຂົາໄປ. ຂ້ອຍກໍຂໍສ່ຳທີ່ຂໍໄດ້ຫັ້ນແຫຼະ ຂ້ອຍກໍໄດ້ ເລື່ອງຫຍັງພໍຊ່ອຍໄດ້ຊ່ອຍ ຄັນເລື່ອງເງິນກໍຍອມຄືກັນເດ້. ແມ່ນແຫຼະ ເພາະວ່າງົບກໍເບິດແລ້ວ ວ່າຊິເຂົ້າໄຟກໍບໍ່ມີງົບພີ່ນ້ອງເອີຍ ກໍເລີຍ ກໍເລີຍມາຂໍ ຈຳເປັນມາຂໍນຳອ້າຍເພິ່ນເນາະ ມາຂໍໃຊ້ໄຟໃຫ້ນ້ອງໆເພິ່ນວ່າຊັ້ນຊະ. ບໍ່ຍາກດອກ ບໍ່ວ່າຫັ້ນໄດ໋ ຊ່ວຍເຫຼືອກັນໄປ ເບິ່ງກັນໄປຢູ່ນີ້ ເອົາກໍໄດ້. ສະບາຍດີລຸງ ສະບາຍດີລຸງ ສະບາຍດີ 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 ມື້ໜ້າເດີ ຊື້ຂະໜົມມາເດີ ມື້ນີ້ ໂດຍ ຍັງຍາກວຽກຫຼາຍມື້ນີ້. ໂດຍ ລູກ ເບິ່ງເດັກນ້ອຍສອງຄົນນີ້ກໍໄດ້ ຄັນ ໄດ້ລູກຈັກຄົນກໍ ສອງບໍ່? ສອງ ໂດຍ ສອງ ຊາຍເບິດເລີຍເນາະ. ຊາຍໝົດເລີຍ ຕົ້ນຕີນນີ້ ຜູ້ທີ່ຮຽນນີ້ ຮຽນນຳຄູເພິ່ນເລີຍນີ້ ຮຽນບໍ່? ບໍ່ມັກ ບໍ່ມັກຮຽນ ເອົ້າ ບາດນີ້ ປີໜ້າພຸ້ນລະ ປີໜ້າ ເອົາ ປີໜ້າ ປີໜ້າ ເພິ່ນຍັງບໍ່ຢາກຮຽນ ໂດຍ ຕາມໃຈເພິ່ນ ເພິ່ນຢາກຮຽນພຸ້ນລະ. ກະພຸ້ນແຫຼະ ຫຼັງປີໃໝ່ພຸ້ນແຫຼະເນາະ ຈັ່ງວ່າກັນໃໝ່ອີກ. ມື້ນີ້ກໍມາແຄ່ຂໍເພິ່ນຊື່ໆ ພີ່ນ້ອງ ມື້ໜ້າມື້ໃດຈັ່ງຕຽມການກັນໃໝ່ ຕຽມການແບບ ບໍ່ນ້ອຍກໍບໍ່ມີອັນນ່າໃຫ້ເພິ່ນເນາະ ກໍວ່າມີງົບກໍຊິພໍໃຫ້ທັງອັນອ້າຍທັງເອື້ອຍເພິ່ນພໍໄດ້ຊື້ຢູ່ຊື້ກິນຢູ່ ພີ່ນ້ອງເອີຍ. ອັນນີ້ກໍແລ້ວແຕ່ເນາະ ແລ້ວແຕ່ອັນນັ້ນ ອັນນີ້ຄັນສົມມຸດວ່າຄິດວ່າ ບໍ່ມີເນາະ ບໍ່ວ່າຫຍັງດອກ ອອກຄ່າໄຟຊ່ອຍກໍແລ້ວແຕ່ ຄັນບໍ່ມີແລ້ວກໍໃຊ້ກັນໄປເທົ່ານັ້ນແຫຼະ. ແມ່ນໆ ເຮົາກໍບໍ່ມີເຊັ່ນໃດ ໃຜກໍບໍ່ມີ ຈັກຊິວ່າຈັ່ງໃດເນາະ ງົບກໍບໍ່ມີເບິດແລ້ວ ງົບຊ່ວງນີ້ກໍໄດ້ ງົບກໍໄປເຮັດເຮືອນເຮັດຫ້ອງນ້ຳ ຫ້ອງນ້ຳລະອຽດເນາະ ເຮືອນກໍຊິແລ້ວລະ ເຮືອນເຂົາກໍໄດ້ ຫ້ອງນ້ຳ ຖ້າພວກກໍຍິນດີນຳເຂົານີ້ ຄືເຮືອນເຂົາຄືພວກເດັກນ້ອຍເຂົາໄດ້ແມ່ນບໍ່ ເຂົາໄດ້ກໍຍັງ ຍິນດີແຕ່ໃຈ ຈິດໃຈນີ້ແຫຼະ ແຕ່ງົບຊິຊ່ອຍເຂົາກໍບໍ່ມີ ນ້ອງກໍໄດ້. ຂ້ອຍຄືກັນແຫຼະ ເຂົາວ່າມີງົບ ເຂົາວ່າມີເງິນສ່ວນຕົວຫຼາຍໆ ກໍຂ້ອຍກໍຊິໃຫ້ເຈົ້າຄືກັນ ເພາະວ່າເຈົ້າເປັນຄົນງ່າຍ ຂ້ອຍກໍຄົນງ່າຍຄືກັນ. ງ່າຍເດ້ ຂ້ອຍໄດ້ເປັນສ່ວນເດ້ ແບບ ຂ້ອຍມັກໃຈເຈົ້າ ໃນເລື່ອງ ສ່ຳວ່າຊ່ວຍເຫຼືອນະ ແບບຄັນມີນະ ແນວມັນມີນະ. ແມ່ນ ຂ້ອຍກໍທູໆໄທໆ ຂ້ອຍກໍໄດ້ຊ່ວງນີ້ກໍໄດ້ ມັນວິວກໍພວກຊຸເພິ່ນເນາະ ເພິ່ນກໍຂັດແຍ່ງກັນ ກໍບໍ່ຢາກເວົ້າຫຼາຍ ປະເທດອັນນັ້ນແຫຼະ ເພິ່ນສອງຄົນເພິ່ນນັ້ນແຫຼະແຍກແຍງກັນເນາະ. ຊ່ວງນີ້ກໍວິວຕົກພີ່ນ້ອງເອີຍ ທູໆໄທໆກັນໄປ ກໍບໍ່ນ້ອຍມີເງິນກໍຊິໃຫ້ເພິ່ນຢູ່ ທາງຄອບຄົວເພິ່ນກໍໄດ້ເນາະ. ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍ ຮັກແພງແທງກັນນີ້ແຫຼະ ອັນນັ້ນເປັນພີ່ເປັນນ້ອງກັນເນາະ ຮັກແພງກັນນີ້ແຫຼະ. ໂດຍ. ໄປຫາມາສູ່ກັນ ມີຫຍັງກໍປັນກັນກິນນີ້ແຫຼະ ແບ່ງກິນ ເຮັດໄດ້ແຫຼະ ໃກ້ເບິ່ງຊັບວ່າ ນ້ອງກໍນັບຖືວ່າເປັນອ້າຍ ຖືວ່າເປັນອ້າຍຜູ້ໜຶ່ງ ນ້ອງກໍນັບຖືວ່າເປັນຍາດ ເປັນຍາດຕິພີ່ນ້ອງ ຖືວ່ານັບຖືນ້ຳໃຈເຈົ້າຢູ່ ໃຈ ມື້ນີ້ບໍ່ໄດ້ໄປວຽກບໍ່ມື້ນີ້? ມື້ນີ້ບໍ່ໄດ້ໄປວຽກ ມື້ນີ້ຂ້າໄປຊ່ອຍເຂົາ ໂອ້ ເຂົາຂໍໄປເຮັດກິນເຂົາຄືເຮືອນນັ້ນເດ້ ແມ່ນແຫຼະ ແມ່ນແຫຼະ ຢູ່ໃນເຮືອນນ້ອງໄກ່ທອງອະເນາະ ລືມ ໄປເຮັດວຽກຫຍັງເກາະ? ເຮັດວຽກກ່ຽວກັບເຕົາຖ່ານນະ ໂອ້ ເຕົາຖ່ານຢູ່ນີ້ ວຽກວົງເລື່ອຍເນາະ ວົງເລື່ອຍ ນີ້ກະເລື່ອຍໄມ້ ບາງທີກໍອອກຖ່ານ ໂອ້ຍ ຄວາມຮ້ອນຈົນ ມື້ນັ້ນຈົນຊິນັອກເລີຍ ມື້ນັ້ນຄວາມມັນຮ້ອນແຮງ ກໍຊິໄດ້ເພື່ອເງິນ ບໍ່ມີເງິນໃຊ້ໃສ່ຄອບຄົວ ເພື່ອລູກສອງຄົນໃນບ່ອນນີ້ ເຮັດໄດ້ຊະເນາະ ກໍເດັກນ້ອຍຜູ້ນີ້ວ່າຕະຫຼາດ ຕະຫຼາດນ້ອຍມານີ້ກໍ ເງິນ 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 ບໍ່ມີໃຜມີນີ້ ຂ້ອຍຈົນອຸກແລ້ວຄັນນີ້ ພວກນີ້ນີ້ ສອງຄົນນີ້ ຄືນັບລູກສອງຄົນນີ້ ເວລາບໍ່ມີເງິນພໍກີບ ນ້ອງມີແຕ່ຍົວະໃຫ້ເຂົາເບິ່ງໂທລະສັບນີ້ ຢູ່ເຮືອນບໍ່ໃຫ້ເຂົາລົງ ແມ່ນແຫຼະ ໃຫ້ເຂົາລີ້ຢູ່ເຮືອນ ໃຫ້ເຂົາລີ້ຢູ່ເຮືອນ ເວລາຕະຫຼາດ ຕະຫຼາດນ້ອຍ ເຂົາບໍ່ຈັກແຕ່ເດັກນ້ອຍເນາະ ເຂົາຄິດວ່າມີຢ່າງດຽວແລ້ວ ເຂົາບໍ່ຄິດວ່າບໍ່ມີ ເພື່ອລູກເພື່ອເມຍ ພຸ້ນແຫຼະ ເຂົາໃຫຍ່ພຸ້ນແຫຼະ ເພິ່ນໃຫຍ່ພຸ້ນນະ ເພິ່ນຫາຊິຮູ້ເອງດອກ ເພິ່ນໃຫຍ່ ເພິ່ນຢາກມາເຮັດງານ ໃຫຍ່ກະ ໄດ້ມື້ເທົ່າໃດໄປເຮັດງານ? ມື້ລະແສນປາຍ 170,000 ເຮັດແຕ່ເຊົ້າບໍ່ ຈົນຄ່ຳບໍ່? ແຕ່ເຊົ້າ ແຕ່ 7 ໂມງ ພັກທ່ຽງ ລົງບ່າຍ ເລີກ 5 ໂມງ ເຮັດໄປນະ ໜັກແຫຼະ ເຮັດກັບໄມ້ ບໍ່ໃຫ້ເວົ້າແລ້ວ ຍົກໄມ້ ໄມ້ບົກ ມັນຊິແມ່ນຊິນ້ອຍ ສ່ຳທາງສ່ຳຄຸນີ້ຍົກ ແມ່ນແຫຼະເນາະ ໂພງໃຫຍ່ເລີຍເນາະ ນີ້ເນາະ ຊອຍໃຫ້ມັນເປັນ ອອກມາເປັນອັນນັ້ນເດ້ ເປັນສຽງນ້ອຍໆ ນ້ອຍໆ ແລ້ວກໍເອົາມາເຜົາຖ່ານນະ ເຮັດແນວນັ້ນ ເປັນເຮັດແລ້ວມັນບໍ່ມີເສັ້ນໃດ ໜັກກະຢ່າ ເພື່ອຄອບຄົວ ວ່າຊັ້ນຊະເນາະ ຂ້ອຍຄືກັນແຫຼະ ຂ້ອຍກໍຈາກລູກຈາກເມຍ ຂ້ອຍກໍໄດ້ມາຫາເງິນຫາຄຳ ເຮັດຈັ່ງໃດ ຫາເງິນຫາຄຳ ສົ່ງໃຫ້ລູກ ຕະກີ້ຍັງວ່າ ໃຫ້ແມ່ຢູ່ ຍັງໃຄແນ່ ໃຫ້ແມ່ຢູ່ ກໍປະເດັກນ້ອຍພວກນີ້ ບາງຄົນກໍໄປເຮັດງານ ເຮັດງານຮອດຍາມເຮັດນາກໍເມືອ ອັນນີ້ບໍ່ມີໃຜຊິຢູ່ ອ້າຍຜູ້ມີເມຍກໍອັນນີ້ໄປເຮັດກົນມັນໃສ່ເອື້ອຍຢູ່ບ້ານດວງພຸ້ນແຫຼະ ລາວກໍໄປຫາຂອງລາວ ຊ່ວງລາວໂສດ ລາວກໍໂສດ ກໍບໍ່ຊໍເງິນເຂົາ ເຂົາກໍໂສດ ນ້ອງກໍເປັນຄອບຄົວ ກໍຫາເງິນໃຊ້ໃນຄອບຄົວ ລາວກໍໂສດ ລາວໃຫ້ເອົາ ບໍ່ໃຫ້ລະແລ້ວ ບໍ່ຕ້ອນລາວ ແຕ່ລາວມີລາວກໍໃຫ້ດອກ ລາວບໍ່ເຄີຍວ່າມີເງິນ ອັນນີ້ຜູ້ຂ້ອຍກໍມີໃພ້ນີ້ກໍເພິ່ນໄປໄທເຮັດງານບ້ານ ສົ່ງເພິ່ນເປັນສາວ ຕອນບໍ່ທັນໄດ້ຄົບກັນ ກໍເລີຍໄດ້ ຊັ້ນກໍບໍ່ໄດ້ ເຂົາກໍສູບເອົາກັນ ນ້ຳກໍໄດ້ ເທົ່ານັ້ນກໍໄດ້ ຂ້ອຍກໍໄດ້ ໄຕ່ຍັງໄຕ່ຕະກຽງ ໄຕ່ຍັງໄປ ຄືແຕ່ນັ້ນໄດ້ຕະກຽງ ໄປແລກໆ ອັນໄດ້ນ້ຳ ຕອນນັ້ນນີ້ພໍ່ຍັງລົ້ມປ່ວຍ ລົ້ມປ່ວຍກໍເລີຍແມ່ຂໍເງິນວ່າ ລູກເອີຍ ຢາກອັນນັ້ນຖັງນ້ຳ ວ່າຢາກຖັງນ້ຳ ນ້ອງກໍເລີຍວ່າ ເບິ່ງກ່ອນເດີແມ່ເອີຍ ອັນນັ້ນຍັງຊິຮອດ ອັນວັນທີ 1 ວ່າຊິຝາກໃຫ້ ເລີຍແມ່ວ່າ ຍັງດົນ ໄປຖາມພວກອັນນັ້ນເຈາະນ້ຳຫັ້ນ ເຂົາວ່າ ຮັບໄວ້ກ່ອນກໍໄດ້ ເຂົາກໍທັງກ່ອນ ບັດຮອດກຳນົດເຂົາກໍຢາກໄດ້ແລ້ວເນາະ ອັນອີ່ແມ່ກໍໄປຢືມເງິນເຂົາອີກ ເສຍຄ່ານ້ຳ ບັດເງິນເດືອນນ້ອງອອກ ນ້ອງກໍສົ່ງໃຫ້ແມ່ ແລ້ວກໍສົ່ງຄ່ານ້ຳ ທັງນ້ຳ ແລ້ວກໍສົ່ງໃຫ້ພໍ່ໄປໂຮງໝໍແດ່ ທີ່ພໍ່ກໍປ່ວຍ ໄປປ່ວຍຕະຫຼອດ ນ້ອງເປັນ ເບິດເງິນນຳຕົ້ນນີ້ເນາະ ເບິດປ່ວຍນີ້ແຫຼະ ເບິດນຳພໍ່ ປ່ວຍ ໃນການໂຊການປ່ວຍນັ້ນ ແມ່ນແຫຼະ ບໍ່ແມ່ນເວົ້າ ບໍ່ແມ່ນວ່ານ້ອງເວົ້າ ອັນເລື່ອງເຈັບໄຂ້ໄອໜາວທຸກປີເຮືອນນ້ອງ ປີກາຍນີ້ກໍແມ່ນ້ອງ ນ້ອງກໍບໍ່ມີຫຍັງ ຂາຍໝູຂາຍງົວໝົດ ໄປຫາປົວຫັ້ນປົວນີ້ກໍຍັງບໍ່ເຊົາອີ່ແມ່ ເຊົາ ເຊົາເນາະ ປົວ ແມ່ນແລ້ວ ໝົດສາມາດຄວບປົວແລ້ວ ບໍ່ເຊົາ ກໍຊິເຮັດແນວໃດ ຮອດຍາມແລ້ວກໍຊິ ດີຄືເກົ່າ ຢູ່ນີ້ນະ ທີ່ລູກຢູ່ນີ້ເບິ່ງເພິ່ນຖ່າຍຄລິບ ແລະສູ້ໄປ ປີນີ້ກໍວ່າຄົງຊິບໍ່ໄດ້ເຮັດນາວ່າ ເຮົາຄ່ອຍລົມກັນວ່າ ເຮົາປີນີ້ກໍຄົງຊິບໍ່ໄດ້ເຮັດນາ ລົດໄຖກໍຕາຍແລ້ວວ່າ ຊິເອົາຫຍັງເຮັດບັດນີ້ ລົດໄຖຕາຍແລ້ວ ລົດໄຖບໍ່ມີ ຕາຍ ປະຢູ່ນາພຸ້ນແຫຼະ ໂອ້ ບໍ່ມີເງິນແປງລົດເນາະ ໂດຍ ບໍ່ມີເງິນຊິແປງລົດ ບັດນີ້ຫາເງິນຊື້ເຂົ້າບໍ່ເນາະ ຫຼືແນວໃດ ຈຳເປັນແຫຼະ ຈຳເປັນ ແຕ່ແນວມັນບໍ່ມີ ຊິຢູ່ນີ້ຊິເຮັດນາກໍມັນບໍ່ມີລົດໄຖ ໄຖແລ້ວກໍ ແມ່ນແຫຼະ ໄປຫາເງິນຊື້ເຂົ້າເດີບັດນີ້ ຄືແນວນັ້ນແລ້ວບັດນີ້ ເປັນແລ້ວບັດນີ້ ຖ້າໄດ້ລົດໄຖກໍ ບາງທີລຸງຂ້ອຍກໍອ້າຍຂ້ອຍເປັນຕາກ້ອງຫັ້ນ ໄດ້ເງິນເຂົາວ່າ ມາເຈົ້າກໍຫາ ຂ້ອຍກໍຫາ ແລ້ວກໍເຮົາພ້ອມກັນອອກ ລາວເວົ້າ ເຮົາຊື້ລົດໄຖ ໃຫ້ຜົວເຈົ້າໄປຫາ ຂ້ອຍກໍຊິໄປຫາ ລາວວ່າ ແລ້ວແຕ່ລະວ່າ ຖ້າໝູ່ເຈົ້າບໍ່ຊ່ອຍຂ້ອຍ ຂ້ອຍກໍບໍ່ຊື້ຄືກັນ ລະວ່າຂ້ອຍມີເງິນຂ້ອຍກໍບໍ່ໃຫ້ຊື້ ຖ້າໝູ່ເຈົ້າອອກຂ້ອຍກໍອອກຄືກັນ ລະວ່າ ບໍ່ຕິລາວດອກ ລາວໂສດເນາະ ລູກເມຍລາວກໍບໍ່ມີ. ຂ້ອຍນີ້ຄອບຄົວລູກບໍ່ເຮັດກະລູກກໍບໍ່ໄດ້ກິນ. ສູ້ເບິດ ໃຜກໍໄດ້ເກີດເປັນຄົນຄູ່ມື້ນີ້ ປາດໂທ້ ຜູ້ທຸກໜ້ອຍ ຜູ້ທຸກຫຼາຍ ເພື່ອຊິໄດ້ຫາເງິນ ແມ່ນລະ ແຕ່ລະບາດແຕ່ສະຕາງບໍ່ແມ່ນງ່າຍ ເພື່ອຊິໄດ້ບໍ່ແມ່ນງ່າຍ. ໂດຍ ໃຊ້ຊີວິດແຕ່ລະມື້ ບາງຄົນເຂົາກໍໄດ້ເງິນ ເຂົາກໍວ່າ ຫາເງິນຊ່ຳແສນສອງແສນ ເຂົາວ່າງ່າຍ ແຕ່ນ້ອງຍາກ. ຊິໄດ້ 10 20 ພັນແຕ່ລະມື້ກໍ ໂອ້ ພໍແຮງ. ແມ່ນລະ ຜູ້ໄດ້ກໍບໍ່ເວົ້າແຫຼະ ໝູ່ກໍຫາໄດ້ກໍໄດ້ ຜູ້ບໍ່ໄດ້ຫັ້ນຊິຫາແທບຕາຍກໍບໍ່ພໍໄດ້. ຄືຜົວນ້ອງນັ້ນແຫຼະ ເຮັດງານແຕ່ລະປີ ເຮັດງານຢູ່ໃນໂຮງເລື່ອຍຕະຫຼອດ ແຕ່ບໍ່ມີງານ. ຄົນອື່ນເຂົາກໍວ່າ ຜົວເຈົ້າເຮັດງານຢູ່ໂຮງເລື່ອຍໄດ້ແຫຼະ ເບິ່ງຄົນອື່ນອອກລົດ ອອກອີ່ຫຍັງ ເຂົາວ່າ. ໝູ່ເຈົ້າບໍ່ຮູ້ ວຽກງານການສ້າງໃນບ້ານ ເຂົາເກັບນັ້ນເກັບນີ້ ກະເບີກເອົາກະໝົດ ເງິນສິ້ນເດືອນກະບາງທີກະເຫຼືອ 2 ແສນ 3 ແສນ. ດອງຄູ່ມື້ນີ້ແຮງຫຼາຍຊ້ຳ. ໂດຍ ມີແຕ່ດອງຄູ່ມື້ນີ້. ໂດຍ ມາໄປອີກແລ້ວ. ເບິ່ງລູກແລ້ວກໍດີ. ຖືວ່າມາຢູ່ບ້ານນີ້ຈັກປີແລ້ວ ມາແຕ່ໄທ? ມາແຕ່ໄທ ແມ່ນ ປະມານ 6 ປີ. ໂອ້ ດົນແລ້ວຊະເນາະ. ໂດຍ ດົນເຕີບ ດົນເຕີບ 6 ປີ ມາຢູ່ບ້ານກໍດົນເຕີບແລ້ວ. ປາຍນະ 7 ປີ. ຖືວ່າແຕ່ລະຄົນນີ້ຢູ່ບ້ານໃດ ຢູ່ບ້ານດຽວກັນບໍ່ ຫຼືຄົນລະບ້ານ ຊຸມເຈົ້າ? ຢູ່ຄົນລະບ້ານ. ຄົນລະບ້ານ. ຄົນລະບ້ານ. ສາລະວັນ. ອໍ ເຈົ້າສາລະວັນເນາະ. ເຈົ້າເດ້ຊະ? ຂ້ອຍບ້ານນີ້. ບ້ານນີ້ເລີຍເນາະ. ໄປພົບໄປເຈີກັນຢູ່ໃສ? ຢູ່ໄທບໍ່? ຢູ່ໄທ. ໄປພົບໄປເຈີກັນຢູ່ໄທເນາະ. ຢູ່ສາລະວັນ ບ້ານຫຍັງເກາະ? ຢູ່ເຫຼົ່າງາມ. ເຫຼົ່າງາມ. ເຫຼົ່າງາມ. ເມືອງເຫຼົ່າງາມ ແຂວງສາລະວັນ. ໂອ້ ຂອບຄຸນເນາະ. ມາຢູ່ພີ້ ມາຢູ່ພີ້ຈັກປີແລ້ວ? 7 ປີ. ໂອ້ ພໍດີອັນທີ່ວ່າມາແຕ່ໄທເລີຍເນາະ. ມາແຕ່ໄທເລີຍ ພົບກັນແລ້ວກໍມາພີ້ ມາພີ້ເລີຍ. ອັນນີ້ເປັນເຮືອນຂອງອັນເຈົ້າເນາະ? ເປັນເຮືອນຂອງເມຍ. ມູນຂອງເມຍເບິດເລີຍ. ຂອງເພິ່ນໝົດເລີຍ. ເຮືອນພໍ່ແມ່. ບໍ່ມີຫຍັງມາ ບໍ່ຄ່ອຍກໍໄດ້. ພໍ່ແມ່ຫາປັນໃຫ້. ເຈົ້າມີພີ່ນ້ອງຈັກຄົນຊະ? ມີພີ່ນ້ອງ ມີພີ່ນ້ອງຊາຍສອງ ແລ້ວຜູ້ຍິງໜຶ່ງ ສອງ. ເຮົາເສຍ ສອງອັນ ສອງເອົາຜົວຢູ່ບ້ານດວງຜູ້ໜຶ່ງ ແລ້ວຂ້ອຍຢູ່ເຮືອນ ເປັນລູກຫຼານ. ປັນກັນເບິດແລ້ວບໍ່ດິນນີ້ ຫຼືແນວໃດ? ດິນນີ້ ໂດຍ ບໍ່ໄດ້ປັນ ຜູ້ໃດຢູ່ກັບແມ່ຜູ້ນັ້ນໄດ້. ອໍ ແນວນັ້ນ ບໍ່? ສະແດງວ່າເພິ່ນລ້ຽງແມ່ ເພິ່ນໄດ້ ເພິ່ນລ້ຽງແມ່ກໍເລີຍໄດ້. ໂອ້ ປັນກັນກໍໄດ້ບໍ່ຫຼາຍດອກເນາະ. ປັນກັນກໍບໍ່ຫຼາຍ. ສົມມຸດວ່າປັນກັນ ຖ້າຢາກປັນກໍ ຖ້າຢາກໃຫ້ເປັນ ໃຫ້ນ້ອງ ໃຫ້ອ້າຍ ຫຼືວ່າໃຫ້ເອື້ອຍກໍແບ່ງກັນໄດ້. ຈະເປັນ ຄັນເຂົາອັນນັ້ນ ຄັບແຄບກັນ ເຂົາຢາກວ່າສ້າງໆກັນນັ້ນນີ້ກໍ ແຕ່ວ່າເພິ່ນມີບ່ອນຢູ່ແລ້ວເນາະ ເພິ່ນມີຊະ ເພິ່ນກໍເລີຍປະໃຫ້ນ້ອງເນາະ. ໂດຍ ໂດຍ. ດີແລ້ວ ຖືວ່າຄົນທີ່ວ່າຍັງບໍ່ຫວງຊັບຫວງສິນ ບາງຄົນນີ້ ໂອ້ ຢາກໄດ້ນຳ. ໂອ້ ບໍ່ໄດ້ ໄດ້. ອັນນີ້ຢູ່ນຳແມ່ໄປຈັກ ບໍ່ໄດ້ຢູ່ນຳແມ່ໄປຈັກມາເອົານຳເນາະ ບາງຄົນນະ. ບາງຄົນນີ້ນຳເລີຍ ໂອ້ຍ ມູນໄດ໋ ດິນມູນຊັ້ນຊີ້ໄດ໋ ບາງຄົນ. ບາງຄົນນຳມູນອີກ ນຳເລີຍໄດ໋. ບາງຄົນຍັງ ແມ່ນຕອນທີ່ວ່າເຂົາຂ້າກັນຍ້ອນນີ້ແຫຼະ. ເອົ້າ ຜິດກັນຍ້ອນພີ່ນ້ອງນີ້ແຫຼະ ຂ້ອຍກໍເຫັນຫຼາຍແຫຼະ. ຍ້ອນມູນນີ້ແຫຼະ ຍ້ອນມູນ ນີ້ແຫຼະ ຜິດກັນຫຼາຍໆເລີຍ. ຄືຂ້ອຍນີ້ ຂ້ອຍປ່ອຍວາງແລ້ວເລື່ອງມູນເລື່ອງມັງ ດິນກໍທໍ່ອອກເມືອ. ຄືຂ້ອຍຢູ່ບ້ານຂ້ອຍມາສູ່ພີ້ແລ້ວກໍ ນ້ອງກໍແຂງແຮງ ແລ້ວແຕ່ເຂົາຢູ່ພຸ້ນ ຂ້ອຍບໍ່ໄດ້ວົນ. ຕອນນີ້ແມ່ຍັງວ່າ ນ້ອງກໍວ່າ ແມ່ເອີຍ ຖ້າແມ່ບໍ່ຢູ່ ນ້ອງກໍບໍ່ຢາກຢູ່ນີ້. ອີ່ແມ່ກໍເລີຍເວົ້າວ່າ ລູກບໍ່ໃຫ້ໄປໃສ ກໍເທົ່າວ່າລູກລ້ຽງແມ່ ໃຫ້ຢູ່ນີ້ແຫຼະ ແມ່ຕາຍຈາກປະກໍໃຫ້ລູກຢູ່ດິນແມ່ນີ້ແຫຼະ ຢູ່ມູນມັງ ຢູ່ກິນມູນແມ່ນີ້ແຫຼະ ລາວເວົ້າ. ບອກວ່າ ຢ້ານມັນຍາກ ລາວວ່າ ແມ່ສາບແຊ່ງ ອັນຊິສາບແຊ່ງໄວ້ວ່າ ຖ້າໃຜໂລບໃຜຫຍັງກະ ແມ່ກະຕາຍ ແມ່ກະຍັງຊິເບິ່ງ ລາວວ່າ. ນ້ອງວ່າ ແມ່ເອີຍ ແມ່ເວົ້າກະຄືແລ້ວເນາະ. ບໍ່ມີໃຜໂລບໃຜດອກ ເລື່ອງດິນເລື່ອງນັ້ນ ຍັງບໍ່ທັນໄດ້ໄດ້ຍິນດອກວ່າຜູ້ນັ້ນໂລບຫຍັງຊັ້ນຊີ້ ບໍ່ທັນໄດ້ໄດ້ຍິນດອກ. ເຂົາກໍບໍ່ໄດ້ເວົ້າ ໝູ່ນັ້ນໝູ່ນີ້. ຍັງບໍ່ມີໃຜເວົ້າ ດີໆ ສາຄອບຄົວ ບໍ່ມີໃຜຜິດຖຽງກັນ. ເຫັນຫຼາຍແຕ່ລະຄົນ ບາງຄົນກໍໃສ່ຂອງກັນ ໂອ້ໂທ້ ຜິດ ບໍ່ມີຜິດແຮງເທົ່າພີ່ນ້ອງດອກເນາະ ແຕ່ວ່າຄອບຄົວ ແຕ່ລະຄອບຄົວນະ ປ້າ ມີແຕ່ພີ່ນ້ອງກັນຫຼາຍແຮງ ໜັກໃດ ໜັກແຮງ. ເອົາ ຈັ່ງໃດກໍຂອບໃຈເນາະ ໂດຍ ທາງອັນ ຊຸມເຈົ້າສອງຄົນຫຼາຍໆເດີ ໂດຍ ໂດຍ ທີ່ເລື່ອງດິນແດ່ ຂອບໃຈເລື່ອງດິນ ແລ້ວກໍຂອບໃຈເລື່ອງໄຟ ໂດຍ ສອງຢ່າງເພິ່ນນີ້ແຫຼະ ໂດຍ ມີຫຍັງກໍມາຫາມາແວ່ກັນໄດ້ເນາະ ໂດຍ ຈັ່ງໃດກໍໄປທາງໃດກໍນັບຖືກັນເປັນພີ່ນ້ອງກັນນີ້ແຫຼະ ໂດຍ ບໍ່ວ່າທາງໃດພີ່ນ້ອງເອີຍ ມັນເທື່ອມັນຂາມັນເຂີນມາກໍມີໄດ໋ ໂດຍ ນີ້ແຫຼະ ທາງນ້ອງໆເພິ່ນກໍງົບກໍບໍ່ມີເນາະ ໂດຍ ໄຟຟ້າກໍຢາກໃຫ້ທາງນ້ອງເພິ່ນສະດວກສະບາຍ ສະດວກສະບາຍ ເພາະວ່າເພິ່ນຢູ່ສອງຄົນພີ່ນ້ອງ ໂອ້ ເປັນຕາອີ່ຕົນເພິ່ນແດ່ນະ ນ້ອງກໍວ່າ ເປັນເຄສແລກທີ່ຂ້ອຍເຄີຍຂໍທີ່ວ່າ ເພາະວ່າຄິດສົງສານນ້ອງໆເພິ່ນແຮງອີ່ຫຼີ ເຄສແລກໄດ໋ທີ່ຂ້ອຍຂໍນີ້ ຂໍດິນ ອັນ ປົກກະຕິວ່າ ຂໍໄຟຟ້າ ຄັນຄືມີແດ່ກໍບໍ່ໄດ້ຂໍເນາະ ແມ່ນ ກໍມີງົບ ກໍມີງົບແດ່ນີ້ຈະບໍ່ໄດ້ຂໍເລີຍ ມີເຄສນີ້ແຫຼະພີ່ນ້ອງເອີຍ ຂໍ ເພິ່ນຂໍກໍເອົາ ແກ້ໄຂ ພວກຂ້ອຍກໍໄດ້ ຄິດວ່າເພິ່ນຜູ້ອັນນັ້ນກໍ ເພິ່ນກໍບໍ່ມີຄືກັນ ຂາດຄືກັນ ຂ້ອຍກໍ ເພິ່ນກໍຂາດຄືກັນນະ ຂາດຄືກັນ ແກ້ໄຂກັນໄປນີ້ ແກ້ໄຂກັນໄປນຳ ໂດຍ ໂດຍ ຂອບບຸນຂອບຄຸນເພິ່ນຫຼາຍໆ ພວກຂ້ອຍກໍຊ່ວຍເຫຼືອເທົ່າທີ່ມີນະ ພວກຂ້ອຍກໍໄດ້ ແມ່ນ ຊ່ວຍໄດ້ ຊ່ວຍ ຊ່ວຍສ່ຳທີ່ມີ ມີສ່ຳທີ່ຊ່ວຍ ຊ່ວຍເກີນໄປກໍເປັນໄປບໍ່ໄດ້ ຂ້ອຍກໍບໍ່ໄດ້ຢາກຂໍຫຍັງມາກມາຍດອກ ແຄ່ນີ້ແຫຼະ ໂດຍ ສ່ຳນີ້ແຫຼະ ໂດຍ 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 ສ່ຳ ແນວໃດໄດ້ ເພິ່ນໄດ້ ແນວໃດໄດ້ຈັ່ງຄ່ອຍຂໍກັນໄປ ແນວໃດບໍ່ໄດ້ກໍບໍ່ຂໍກັນຫັ້ນແຫຼະ ໂດຍ ວ່າຈັ່ງໃດ ພຸ້ນແຫຼະ ມີແຕ່ຫຼັງປີໃໝ່ເນາະ ຈັ່ງວ່າ ໂດຍ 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 ດຳເນີນເລື່ອງການກັນອີກຄັ້ງພີ່ນ້ອງ. ຕອນນີ້ກໍ ມື້ນີ້ກໍມາຂໍເພິ່ນນີ້ແຫຼະ ເພິ່ນກໍຖືວ່າຕົກລົງປົງໃຈກັນ ຂອບບຸນຂອບຄຸນເພິ່ນຫຼາຍໆເນາະ. ໄປ ມື້ໜ້າ ສະບາຍດີ ສະບາຍດີ ເຈົ້າ ສະບາຍດີ ໂອ້ຍ ໄປ ພີ່ນ້ອງເອີຍ ໂອ້ຍ ເລີກພາລະກິດບາດນີ້ ພີ່ນ້ອງ ຖືວ່າພາລະກິດມື້ນີ້ບ່າວນ້ອຍກໍສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ. ເຖິງວ່າຊິບໍ່ມີງົບພີ່ນ້ອງເນາະ ແຕ່ກໍຂໍທາງອ້າຍເພິ່ນ ອ້າຍເພິ່ນກໍໃຈດີພໍສົມຄວນພີ່ນ້ອງເນາະ ໃຫ້ເຂົ້າໄຟນຳພີ່ນ້ອງ. ເລື່ອງຄ່າຢູ່ຄ່າໄຟ ຄ່າຢູ່ຄ່າກິນກໍ ຖ້າວ່າເພິ່ນ ທາງຄອບຄົວນ້ອງເພິ່ນມີກໍມີແບ່ງກັນໄປ ທາງອ້າຍເພິ່ນວ່າ ບາງທີກໍຖ້າວ່າເພິ່ນມີເງິນກໍຊິຈ່າຍກັນໄປພີ່ນ້ອງເນາະ ຖ້າເພິ່ນບໍ່ມີກໍແບ່ງກັນນີ້ແຫຼະ ໃຊ້ນຳກັນພີ່ນ້ອງເນາະ. ອໍ ຕົວບ່າວນ້ອຍນັບຖືນ້ຳໃຈເພິ່ນແຮງພີ່ນ້ອງເນາະ ທາງອ້າຍກັບທາງເອື້ອຍເພິ່ນນີ້ແຫຼະພີ່ນ້ອງເອີຍ. ຂາຍທີ່ດິນຕະບິດລະ 15 ລ້ານເນາະພີ່ນ້ອງ. ບາດນີ້ທາງທີມງານໄດ້ຂໍເພິ່ນ ທາງບ່າວຫຼ້າບ່າວພອນໄດ້ຂໍເພິ່ນ 8 ລ້ານ ເພິ່ນກໍຍອມຂາຍໃຫ້ພີ່ນ້ອງ. ເພິ່ນກໍອີດູສົງສານຄືກັນກັບນ້ອງເພິ່ນເນາະ ບ່າວນ້ອຍກໍອີດູສົງສານອີກພີ່ນ້ອງເອີຍ. ຈົນບ່າວນ້ອຍຈົນມາຂໍ ມີເຄສແລກເລີຍພີ່ນ້ອງ ບ່າວນ້ອຍໄດ້ຂໍອັນທີ່ດິນ ຂໍຄ່າອັນເຂົ້າໄຟນຳເພິ່ນເນາະ. ນີ້ແຫຼະ ໜິ່ງມາພີ້ລະພີ່ນ້ອງເອີຍເນາະ ໃຫ້ເພິ່ນຕໍ່ ມື້ໜ້າມື້ໃນພຸ້ນແຫຼະຈະມາຈັດການໃໝ່ພີ່ນ້ອງເອີຍເນາະ. ທາງບ່າວນ້ອຍກໍຊິຂໍຕົວລ່ຳລາພໍ່ແມ່ພີ່ນ້ອງກັນໄປກ່ອນ. ເຄສນີ້ກໍຈົບໄວ້ພຽງສ່ຳນີ້ ເອົາໄວ້ພົບໜ້າເຈີກັນໃໝ່. ສະບາຍດີພີ່ນ້ອງ ສະບາຍດີ.